ໃນຄ່ຳຄືນທີ່ຜ່ານມານີ້ ໄດ້ເກີດເຫດການໄຟໄໝ້ຢ່າງຮຸນແຮງ ຢູ່ຮ້ານຂາຍເຄື່ອງກໍ່ສ້າງຢູ່ເຂດຕະຫຼາດສີໄຄ ເຈົ້າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຈົ້າໜ້າທີ່ໄດ້ເລັ່ງດັບມອດໄຟເພື່ອບໍ່ໃຫ້ແຜ່ລາມເປັນວົງກວ້າງ. ໃນເວລາ 8 ໂມງກາງຄືນຂອງວັນທີ 19 ມິຖຸນາ 2025 ນີ້ ໄດ້ເກີດເຫດການໄຟໄໝ້ຢ່າງຮຸນແຮງ ຢູ່ຮ້ານຂາຍເຄື່ອງກໍ່ສ້າງແຫ່ງໜຶ່ງ ຢູ່ໃກ້ກັບຕະຫຼາດສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ໄດ້ເກີດມີສຽງແຕກດັງຂຶ້ນຫຼາຍຄັ້ງ, ເຊິ່ງຜູ້ເຫັນເຫດການເວົ້າວ່າ ອາດເປັນສຽງແຕກຈາກວັດສະດຸກໍ່ສ້າງ ເຊັ່ນ ຖັງສີນ້ຳມັນ ແລະ ອື່ນໆ. ສ່ວນລົດໃຫຍ່ສອງຄັນຢູ່ພາຍໃນຮ້ານແມ່ນສາມາດຂັບອອກມາໄດ້ທັນ. ເຈົ້າໜ້າທີ່ໄດ້ເລັ່ງສີດນ້ຳເພື່ອດັບມອດໄຟ ເພື່ອບໍ່ໃຫ້ລາມໄປວົງກວ້າງ, ເຊິ່ງທີມງານກູ້ໄພມູນນິທິຈີນ 1628 ລາຍງານວ່າ ໃຊ້ເວລາມອດໄຟຫຼາຍຊົ່ວໂມງຈຶ່ງສຳເລັດ. ຂໍຝາກເຕືອນໃຫ້ທຸກທ່ານມີສະຕິລະມັດລະວັງໃນການຊົມໃຊ້ໄຟຟ້າທຸກຊະນິດ ແລະ ກວດກາອຸປະກອນເຄື່ອງໃຊ້ໄຟຟ້າເປັນປະຈຳ ເພື່ອປ້ອງກັນການເກີດອັກຄີໄພທີ່ທຳລາຍຊັບສິນອັນມີຄ່າຂອງທ່ານ ແລະ ເພື່ອປົກປ້ອງຊີວິດຂອງຄົນໃນຄອບຄົວອີກດ້ວຍ.